ນີ້ແມ່ນຕອນຕັດເດີ ຈະເຮັດທີ່ວ່າບໍ່ຕໍ່ຂ້າງເລີຍ ເຮັດອ້ອມໝົດຕົວເລີຍ. ເຮັດດ້ານໜ້າແລ້ວຂີດໄວ້ ແລ້ວຈະໄປໃສ່ດ້ານຫຼັງ ຈະໄປໃສ່ດ້ານຫຼັງ ຈະຢູ່ລະດັບນີ້ ພໍດີເລີຍ. ແລ້ວຂີດໄວ້ນີ້ ແລ້ວບາດນັ້ນເຮົາຈະໄດ້ຕັດ ຈະຢູ່ລະດັບນີ້. ເພື່ອຫຍິບເສັ້ນໜຶ່ງ ເພື່ອຫຍິບນີ້ເສັ້ນໜຶ່ງ ແຕ່ປາຍນີ້ບໍ່ເພື່ອ. ກະໂປງນີ້ຈະເປືອງແພຫຼາຍ ເຊິ່ງສ່ວນນີ້ເຮົາຈະແຫກເລີຍ ເພາະວ່າເສື້ອເຮົາເປັນດຸມຫຼັງ. ກະໂປງນີ້ຈະເປືອງແພຫຼາຍທີ່ສຸດ ເຫັນບໍ່? ຜ້າທົບເຄິ່ງ.